ຄົນຂາດສະຕິ ຂາດສະຕິ ເມື່ອຂາດສະຕິແລ້ວມັນຈະບໍ່ເກີດປັນຍາ. ອັນເກີດປັນຍາກໍຍ້ອນວ່າເຮົາມີສະຕິ ໃຊ້ປັນຍາພິຈາລະນາ ແລ້ວຈຶ່ງເກີດຄວາມຄິດ ສິ່ງທີ່ດີຫຼືບໍ່ດີ ປັນຍາມັນຈຶ່ງຈະເບິ່ງອອກໄດ້ເນາະ. ເຮົາວ່າຈະມາເວົ້າກ່ຽວກັບບັນຫາ ຫຼືວ່າອຸປະສັກ ບໍ່ແມ່ນຂໍ້ອ້າງທີ່ຈະທຳໃຫ້ເຮົານັ້ນເປັນຄວາມຝັນໄວ້ກາງທາງ ບໍ່ແທ້ເນາະ. ອຸປະສັກມີໄວ້ທົດສອບວ່າເຮົານັ້ນເປັນຄົນເຂັ້ມແຂງບໍ່ ເປັນຄວາມອົດທົນຂອງເຮົາບໍ່ ມີການທົດສອບຂອງເຮົາເດ້. ຄັນເຮົາບໍ່ມີຄວາມອົດທົນ ບໍ່ມີຄວາມຂັນຕິ ຄືຄວາມອົດທົນອົດກັ້ນ ມີການທົດສອບ ເຮົາກໍບໍ່ສາມາດຜ່ານອຸປະສັກນັ້ນໄປໄດ້. ກໍຄືຜົວເມຍເນາະ ຢູ່ນຳກັນມາ ຄ່ອຍເກັບເງິນ ຄ່ອຍເກັບອອມມາ ມີຢູ່ມີກິນ ເລີ່ມພັດທະນາຂຶ້ນເລື້ອຍໆ ຈຶ່ງມີເຮືອນມີຊານ ມີລົດ ມີທີ່ດິນ ມີຄຳ ມີເງິນ ມີໃຊ້ ລວຍເປັນເສດຖີ ກໍຍ້ອນວ່າຫຍັງ ກໍຍ້ອນວ່າຄວາມອົດທົນ ຕ້ອງມີການທົດສອບ ການໃຫ້ບຸນ ຮັກສາສິນ ຈະເລີນເມດຕາພາວະນາ ໃຫ້ບຸນ ທຳຄວາມດີເນາະ ມັນຈຶ່ງ ຊີວິດຂອງເຮົາຈະດີຂຶ້ນເນາະ. ນີ້ຄືອຸປະສັກຂອງເຮົາເອງເນາະ. ຜູ້ໃດກໍມີອຸປະສັກໝົດທຸກຄົນ ບໍ່ວ່າຈະຂ້ອຍ ບໍ່ວ່າເຈົ້າ ບໍ່ວ່າຈະໃຜເນາະ. ຄັນບໍ່ມີອຸປະສັກ ຄວາມອົດທົນຂອງເຮົາກໍບໍ່ມີ. ອັນນີ້ກໍຄືວ່າຕ້ອງພັກຫົວໃຈ ບາງຄັ້ງຄ່ອຍສູນເສຍ ວາງເລື່ອງລາວຕ່າງໆໄວ້ນອກຄວາມຄິດກ່ຽວກັບມັນ. ເຮົາເກັບຄວາມທຸກຢ່າງ ສິ່ງທຸກຢ່າງໄວ້ບໍ່ໄດ້ດອກ ບໍ່ແມ່ນ ແມ່ນແລ້ວ. ເພາະສະນັ້ນ ເກັບແຕ່ສິ່ງທີ່ດີໄວ້ກໍພໍ. ສິ່ງທີ່ດີເຮົາເຮັດດີໆມາ ເຮົາເກັບ ເຮັດແນວດີໆ ເຮົາເກັບແຕ່ແນວດີເຮົາໄວ້ ເອົາມາຄິດ ເອົາແນວບໍ່ດີເຮົາເອົາຖິ້ມໄປຊະ ຖິ້ມໄປ. ເຮົາເກັບມາໄວ້ເພື່ອຫຍັງ? ເກັບມາໄວ້ຮົກສະໝອງເຮັດຫຍັງເນາະ? ເວລາເຮົາຈະຄິດ ເອົາເກັບຄວາມບໍ່ດີໄວ້ຫຼາຍກວ່າຄວາມດີ. ຄວາມດີຂອງເຮົາກໍນ້ອຍໆ. ເໝືອນວ່າມີສອງຄົນຢູ່ນຳເຮົາ ຄົນໜຶ່ງຄົນຊົ່ວ ຄົນໜຶ່ງຄົນດີລະ. ຄົນດີເຮົາມີນ້ອຍໆ ຄົນດີມັນກຳລັງຈະໄປເນາະ. ຄົນດີມັນກຳລັງຈະໄປ ຄວາມຊົ່ວມັນຈະມາຕີຄວາມຊົ່ວເຮົາ. ເໝືອນເຮົາຢູ່ກັບຄວາມຮັກລະ ຢູ່ນຳແຟນ ຢູ່ນຳຄົນຮັກເຮົາ. ຄົນຮັກເຮົາເປັນຄົນດີໆ ແຕ່ວ່າເຮົາເຮັດສິ່ງທີ່ບໍ່ດີຫຼາຍຂຶ້ນ ຫຼາຍຂຶ້ນ ຄົນຮັກຂອງເຮົາກຳລັງເລີ່ມຈາງລົງ ຈາງລົງ ເຂົາກຳລັງຈະໄປ. ຮອດເວລາເຂົາໄປ ໄປວ່າເຂົາໝົດຄວາມອົດທົນເນາະ ໝົດຄວາມອົດທົນ ເຂົາກໍລະເບີດຂຶ້ນມາ ລະເບີດຂຶ້ນມາ ລະບາຍຂຶ້ນມາ ແລ້ວເຂົາກໍໄປ ບໍ່ເບິ່ງໜ້າ ຫາຍໄປ ເອົາໄປເອົາມາ ຄົນແປກໜ້າກັນ. ອັນນີ້ວ່າ ຄືວ່າຄວາມດີຂອງເຮົາມັນມີນ້ອຍ ຄວາມຊົ່ວຂອງເຮົາມັນມີຫຼາຍ. ອັນນີ້ກໍເປັນຄະຕິເຕືອນໃຈເນາະ ວ່າເລື່ອງລາວສິ່ງທຸກສິ່ງທຸກຢ່າງມັນເກີດຂຶ້ນ ເຮົາສ້າງມັນມາ ສ້າງເຫດສ້າງປັດໄຈມາ ບໍ່ມີໃຜເຮັດໃຫ້ເຮົາເນາະ. ອັນນີ້ກໍເປັນຄະຕິທຳມະເປັນກະເຕືອນໃຈ. ສາທຸ ອະນຸໂມທະນາບຸນກຸສົນ ທ່ານທັງຫຼາຍເຂົ້າມາຟັງເນາະ. ສາທຸ.